ສາທຸ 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 ຜູກເບື້ອງຊ້າຍໃຫ້ຂວັນເຈົ້າມາ ຜູກເບື້ອງຂວາໃຫ້ຂວັນເຈົ້າຢູ່ ປີໃໝ່ຟ້າໃໝ່ໃຫ້ພໍ່ຕູ້ແມ່ຕູ້ຢູ່ດີມີແຮງ ໃຫ້ເຈົ້າຢູ່ໝັ້ນດັ່ງພະສີ ຢູ່ດີດັ່ງພະເຈົ້າ ພະບາງໄກມາຢູ່ເກົ້າ ພະເຈົ້າໄກມາຢູ່ຫົວ ໃຫ້ເຈົ້າໄປໄວມາຄ່ອງ ໃຫ້ໄດ້ທ່ອງສິນທຳ. ຄຳຜູກແຂນຜູ້ເຖົ້າຜູ້ແກ່ວ່າດັ່ງນີ້. ສາທຸ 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 ຜູກເບື້ອງຊ້າຍໃຫ້ຂວັນເຈົ້າມາ ຜູກເບື້ອງຂວາໃຫ້ຂວັນເຈົ້າຢູ່ ປີໃໝ່ຟ້າໃໝ່ ຂໍໃຫ້ແມ່ຕູ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານໄດ້ເຄົາລົບນົບໄຫວ້ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີແມ່ຕູ້ເອີຍ. ສະບາຍດີພີ່ນ້ອງເອີຍ ພີ່ນ້ອງເອີຍ ເພິ່ນວ່າບຸນບຸນນີ້ເປັນທຳອັນລ້ຳຍິ່ງ ບໍ່ວ່າຊາຍຫຼືຍິງກໍໄຫວ້ ຊິເປັນແກ້ວສ່ວນໂຕ ເພິ່ນວ່າຊັ້ນເດ ພີ່ນ້ອງເອີຍ ພີ່ນ້ອງເອີຍ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ຊິມາວ່າຈັ່ງຊີ້ເນາະພີ່ນ້ອງ ຊ່ວງນີ້ກໍໃກ້ຈະຮອດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນັ້ນເອງ. ຫຼາຍໆຄົນເນາະ ອາດຈະຢາກໄດ້ຄຳຜູກຄໍຕໍ່ແຂນ ເພື່ອໄປຜູກຄໍຕໍ່ແຂນໃຫ້ພໍ່ຕູ້ແມ່ຕາແມ່ຍາຍ ໃຫ້ພໍ່ໃຫ້ແມ່ ໃຫ້ພີ່ໃຫ້ນ້ອງຂອງເຮົາ ໃນຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເພື່ອໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງ. ເພາະສະນັ້ນ ຊ່ວງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ລູກຫຼານທັງຜູ້ຢູ່ໄກ ແລະ ຜູ້ຢູ່ໃກ້ເນາະ ຢ່າລືມມາຂໍສົມບັດສົມມາ ແລ້ວກໍມາຂໍພອນ ຂໍບຸນຂໍຄຸນນຳຜູ້ມີພະຄຸນທັງຫຼາຍຂອງເຮົານັ້ນເອງ. ແລ້ວກໍຢ່າລືມຫາພອນອັນມ່ວນໆ ເຊິ່ງເປັນພອນອັນລ້ຳເລີດ ພອນອັນປະເສີດ ຫຼືວ່າຜູ້ໃດມີບົດພອນຢູ່ໃສເນາະ ຈົດໄວ້ຊ້ອມໄວ້ເນາະ ບໍ່ວ່າຈະໄດ້ມາຈາກສະຖານທີ່ໃດກໍຕາມເນາະ ເອົາມາອວຍໄຊໃຫ້ພອນໃຫ້ພໍ່ໃຫ້ແມ່ ໃຫ້ພໍ່ຕູ້ແມ່ຕາແມ່ຍາຍຂອງເຮົາ ກໍຈະໄດ້ເກີດຄວາມເປັນສິລິມຸງຄຸນເຊັ່ນດຽວກັນເນາະ. ຄຳອວຍໄຊໃຫ້ພອນ ຫຼືວ່າຄຳຜູກຄໍຕໍ່ແຂນ ເປັນສິ່ງໜຶ່ງທີ່ວ່າສຳຄັນພີ່ນ້ອງ ເປັນຄວາມສຸກທາງໃຈ ເປັນແຮງຈິດແຮງໃຈເນາະ. ເມື່ອຄົນເຮົາຕ້ອງການຜູກຄໍຕໍ່ແຂນ ຫຼືວ່າທຳລາບາສີເນາະ ເຮັດໃຫ້ໂຕຂອງເຮົານັ້ນດີໃຈ ຂວັນຂອງເຮົາເອງກໍດີໃຈເນາະ ເມື່ອເຮົາໄດ້ຮັບພອນອັນມ່ວນໆ. ຕົວຢ່າງເຊັ່ນ ເຮົາທຳລາບາສີ ເຮົາທຳລາບາສີ ເຮົາຜູກຄໍຕໍ່ແຂນ ກໍຍ້ອນວ່າເຮົານັ້ນ ເຈົ້າຂອງຂວັນນັ້ນຕ້ອງການທຳລາບາສີ. ເມື່ອໄດ້ທຳລາບາສີ ເຫັນພີ່ເຫັນນ້ອງແລ້ວ ເຫັນພີ່ເຫັນນ້ອງມາຮ່ວມໃນງານ ແລ້ວກໍມາອວຍໄຊໃຫ້ພອນ ຜູກຄໍຕໍ່ແຂນໃຫ້ເຮົາແລ້ວ ເຮັດໃຫ້ເຮົານັ້ນເກີດມີແຮງຈິດ ມີແຮງໃຈ ມີຂວັນກຳລັງໃຈ ມີແຮງໃຈເນາະ ທີ່ຈະທຳມາຫາຢູ່ຫາກິນ ເກີດຄວາມກະຕືລືລົ້ນ ເກີດກຳລັງວັງຊາ ເກີດມີແຮງບັນດານໃຈ ມີແຮງຈິດແຮງໃຈ ຂີ້ຮ້າຍກໍເກີດເປັນດີ. ອັນນີ້ກໍເລີຍເປັນເລື່ອງລາວດີໆເນາະ ເພິ່ນເອີ້ນວ່າການຜູກຄໍຕໍ່ແຂນ ຫຼືວ່າທຳລາບາສີ ຫຼືວ່າຜູກຄໍຕໍ່ແຂນ ເພິ່ນເອີ້ນວ່າເປັນຂວັນກຳລັງໃຈ ເປັນແຮງໃຈເນາະ ເຮັດໃຫ້ຄົນເຮົານັ້ນມີກຳລັງວັງຊາ ເຮັດອີ່ຫຍັງ ກະທຳສິ່ງໃດກໍຈະປະສົບຜົນສຳເລັດນັ້ນເອງເນາະ. ແລ້ວດຽວບໍ່ເວົ້າຫຼາຍຢ່າຫ່າງ ເຮົາກໍຈະມາເວົ້າກ່ຽວກັບຄຳຜູກຄໍຕໍ່ແຂນໃຫ້ພໍ່ຕູ້ແມ່ຕາແມ່ຍາຍຂອງເຮົາ ໃຫ້ເປັນສິລິມຸງຄຸນ. ແລະເນາະ ທຸກຄົນກໍມາຕຽມຈົດ ແຕ່ວ່າຖ້າວ່າຜູ້ໃດນັ້ນມີຄວາມຫຍຸ້ງຍາກໃນການເວົ້າການວ່າເນາະ ຈັນສຸກເອງກໍມີປຶ້ມ ນີ້ແມ່ນປຶ້ມອວຍພອນຕ່າງໆ ແລ້ວຢູ່ໃນປຶ້ມນີ້ກໍຈະງ່າຍ ແລະ ສະດວກສະບາຍສຳລັບຄົນທີ່ວ່າຮຽນເວົ້າໃໝ່ ຮຽນວ່າໃໝ່. ຢູ່ໃນປຶ້ມນີ້ກໍຈະມີບົດສົມບັດສົມມາພໍ່ແມ່ ບົດສົມບັດສົມມາຜົວ ຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່ ເດັກໆນ້ອຍໆ ຈັ່ງຊີ້ ມີໝົດໃນຫົວດຽວກັນເນາະ. ຖ້າວ່າຜູ້ໃດສົນໃຈກໍສາມາດທັກຫາຈັນສຸກໄດ້ໂດຍຕົງທາງຂໍ້ຄວາມເພຈ ຫຼືວ່າຈະທັກຫາຈັນສຸກໄດ້ທາງເບີລາຍທີ່ວ່າຂຶ້ນຢູ່ໃຕ້ຄລິບນີ້ ກໍໄດ້ເຊັ່ນດຽວກັນ. ເພາະວ່າບາງຄົນເພິ່ນຈະ ຜູ້ຮູ້ແລ້ວກໍດີເນາະ ແຕ່ວ່າຜູ້ທີ່ວ່າບໍ່ທັນໄດ້ຮູ້ ແລ້ວກໍມີຄວາມຫຍຸ້ງຍາກໃນການເວົ້າການວ່າ ທ່ອງແລ້ວກໍບໍ່ຈື່ຈັ່ງຊີ້ນະ ຄືຈັ່ງເຮົາສົມບັດສົມມາພໍ່ແມ່ ຫຼືວ່າສົມບັດສົມມາພໍ່ຕູ້ແມ່ຕາແມ່ຍາຍ ຫຼືວ່າສົມບັດສົມມາຜົວຈັ່ງຊີ້ ຫຼືວ່າຜູກຄໍຕໍ່ແຂນກໍຕາມເນາະ ເຮົາກໍເອົາປຶ້ມມາແລ້ວທ່ອງຕາມປຶ້ມໄດ້ ແລະ ເປັນສິລິມຸງຄຸນເຊັ່ນດຽວກັນເນາະ. ຖ້າວ່າຜູ້ໃດສົນໃຈກໍສາມາດທັກຫາຈັນສຸກໄດ້ທາງຂໍ້ຄວາມເພຈເນາະ. ແລ້ວບໍ່ເວົ້າຫຼາຍຢ່າຫ່າງ ດຽວເຮົາກໍຈະມາເວົ້າກ່ຽວກັບຄຳຜູກຄໍຕໍ່ແຂນສຳລັບຜູ້ເຖົ້າຜູ້ແກ່ ບົດທີ 1 ວ່າດັ່ງນີ້. ຖ້າວ່າມີພິທີບາສີສູ່ຂວັນ ຫຼືວ່າຜູກຄໍຕໍ່ແຂນ ເຮົາກໍໃຫ້ຜູ້ເຖົ້ານັ້ນຂວ້ຳມືລົງເນາະ ແລ້ວກໍຈະກວດອອກສາມເທື່ອ ຮ້າຍກວດໜີ ຮ້າຍກວດໜີສາມເທື່ອ ສັບພະທຸກ ສັບພະໂສກ ສັບພະໂລກ ສັບພະໄພ ສັບພະເຄາະ ຈະນຽດຈັງໄລອັນໃດ ສິ່ງໃດທີ່ວ່າບໍ່ດີນັ້ນ ໃຫ້ຕົກໄປກັບປີເກົ່າ ໃຫ້ຕົກໄປກັບໄຟ ໃຫ້ໄຫຼໄປກັບນ້ຳ. ແລ້ວຫຼັງຈາກນັ້ນກໍໃຫ້ເພິ່ນຫງາຍມືຂຶ້ນ ແລ້ວກໍປີໃໝ່ຟ້າໃໝ່ ໃຫ້ພໍ່ຕູ້ແມ່ຕູ້ຢູ່ດີມີແຮງ ໃຫ້ມີອາຍຸໝັ້ນຂວັນຍືນ ໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ເຕົ້າ ໃຫ້ລູກໃຫ້ຫຼານໄດ້ເຄົາລົບນົບໄຫວ້ດ້ວຍເທີ້ນ. ຫຼືວ່າຄຳບາງທ້າຍນີ້ ໃຫ້ມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນ ຈັ່ງຊີ້ກະໄດ້ເໝືອນກັນ. ອັນນີ້ບົດສະວ່າສອງສາມແຖວ ຖ້າຢູ່ໃນປຶ້ມນີ້ຈະຍາວ ຖ້າວ່າຜູ້ໃດບໍ່ມັກຍາວກໍສາມາດຫຍໍ້ ຫຼືວ່າຄັດຈ້ອນເຂົ້າມາໄດ້ເນາະ. ດຽວຈະມາຟັງບົດຫວ່າງກີ້ນີ້ນີ້ຈະບໍ່ຍາວປານໃດເນາະ. ດຽວເຮົາມາຟັງບົດທີສອງ ຄຳຜູກຄໍຕໍ່ແຂນສຳລັບຜູ້ເຖົ້າຜູ້ແກ່ວ່າດັ່ງນີ້. ສາທຸ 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 ຜູກເບື້ອງຊ້າຍໃຫ້ຂວັນເຈົ້າມາ ຜູກເບື້ອງຂວາໃຫ້ຂວັນເຈົ້າຢູ່ ປີໃໝ່ຟ້າໃໝ່ໃຫ້ພໍ່ຕູ້ແມ່ຕູ້ຢູ່ດີມີແຮງ ໃຫ້ເຈົ້າຢູ່ໝັ້ນດັ່ງພະສີ ຢູ່ດີດັ່ງພະເຈົ້າ ພະບາງໄກມາຢູ່ເກົ້າ ພະເຈົ້າໄກມາຢູ່ຫົວ ໃຫ້ເຈົ້າໄປໄວມາຄ່ອງ ໃຫ້ໄດ້ທ່ອງສິນທຳ ສົມມຳໆ ໃຫ້ເຈົ້າໄຫວ້ພະເຈົ້າເດີຕູ້ເອີຍ ວັນສິນວັນພະເຈົ້ານັ້ນກໍຢ່າໄດ້ຂາດ ທັງຕັກບາດ ແລະ ຈັງຫັນ ໃຫ້ເຈົ້າມີອາຍຸຍືນຍາວໝັ້ນພັນປີ ຢ່າເຫຼື້ອງຫຼ້າ ກິນ 10 ປີຢ່າບົກ ຈົກ 10 ປີຢ່າລົງ ທານມື້ເຊົ້າໃຫ້ຫຼັ່ງໄຫຼເຂົ້າມື້ແລງ ໃຫ້ເຈົ້າມີອາຍຸວັນນະສຸຂະພະລະໝັ້ນຍືນ ໝັ້ນຍືນເດີພໍ່ຕູ້ແມ່ຕູ້ ເຮົາກະໃສ່ວ່າໄປເນາະ. ດຽວມາຟັງບົດທີສາມ ບົດທີສາມ ຄຳຜູກຄໍຕໍ່ແຂນສຳລັບຜູ້ເຖົ້າຜູ້ແກ່ວ່າດັ່ງນີ້. ສາທຸ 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 ຜູກເບື້ອງຊ້າຍໃຫ້ຂວັນເຈົ້າມາ ຜູກເບື້ອງຂວາໃຫ້ຂວັນເຈົ້າຢູ່ ປີໃໝ່ຟ້າໃໝ່ໃຫ້ພໍ່ຕູ້ແມ່ຕູ້ຢູ່ດີມີແຮງ ໃຫ້ມີອາຍຸໝັ້ນຂວັນຍືນ ໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ເຕົ້າໄດ້ເຄົາລົບນົບໄຫວ້ດອມລູກຫຼານໄປດົນໆນານໆ ດ້ວຍເທີ້ນ. ຄຳທາງທ້າຍເຮົາຊິໃສ່ວ່າດ້ວຍເທີ້ນ ຫຼືໃສ່ວ່າມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນເດີພໍ່ຕູ້ແມ່ຕູ້ ຈັ່ງຊີ້ກະໄດ້ເໝືອນກັນເນາະ. ເພາະວ່າທຸກຄົນຂໍກັນເຂົ້າມາວ່າຢາກໃຫ້ຈັນສຸກນັ້ນຫຍໍ້ ແລ້ວກະເຮັດແບບວ່າບໍ່ຍາວ ໜຶ່ງງ່າຍ ແລະ ສະດວກສະບາຍສຳລັບຄົນທີ່ວ່າຮຽນເວົ້າໃໝ່ ຮຽນວ່າໃໝ່ ວ່າຊັ້ນຊະພີ່ນ້ອງ. ນີ້ກໍເປັນພອນດີໆ ເປັນພອນອັນມ່ວນທີ່ວ່າຈັນສຸກນຳເອົາມາຕ້ອນມາຝາກ ນຳເອົາມາເລົ່າ ເອົາມາເວົ້າສູ່ພໍ່ແມ່ພີ່ນ້ອງປ້ອງປາຍໄດ້ຮັບຟັງໃນວັນນີ້. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວເຫັນວ່າຄລິບນີ້ດີ ແລະ ມີປະໂຫຍດ ກໍຢ່າລືມແບ່ງປັນໄປຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ຈັນສຸກຂໍລາໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ສະບາຍດີ. ຂໍຂອບໃຈຫຼາຍໆທີ່ຕິດຕາມຮັບເບິ່ງຮັບຊົມ.